ເພິ່ນກະມຸງດ້ວຍ ອັນນ່າ ເພບັດທຸກຄົນເອີຍ. ອໍ ອັນນີ້ກໍຢືມເອີຍ. ອໍ ສົມມຸດວ່າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງນີ້ ນ້ອງຢາກໄດ້ຫຍັງ? ຢາກໄດ້ເພບັດ ຜ້າຫົ່ມນີ້ແຫຼະ. ອໍ ຢາກໄດ້ເພບັດ. ແມ່ນ. ຢາກໄດ້ເພບັດກ່ອນ. ແມ່ນ ຢາກໄດ້ເພບັດກ່ອນ ຢ້ານຝົນຊິຕົກ. ເອີ ສະບາຍດີ ແລະກະສະຫວັດດີ FC ຄືເກົ່າທຸກຄົນເດີ. ຕອນແລງໆ ຕອນນີ້ກະ ຂ້ອຍເອງກະຢູ່ທີ່ເຮືອນຫຼັງໜຶ່ງທຸກຄົນເດີ. ເຮືອນຫຼັງໜຶ່ງກະ ເພິ່ນກະປະນີ້ ຫຼືວ່າຫ່າງຈາກຜົວທຸກຄົນເອີຍ ກະຄືຜົວເພິ່ນປະ ແລ້ວກະເພິ່ນມາສ້າງບ້ານແບບເລັກໆທຸກຄົນ ບ້ານນ້ອຍໆ. ເບິ່ງແລ້ວກໍໜ້າສົງສານຫຼາຍທຸກຄົນເອີຍ ເພາະວ່າບ່າວວົງກໍບໍ່ມີຫຍັງຊິໃຫ້ ກໍຄືໃຫ້ FC ທຸກຄົນໄດ້ຮັບຊົມນຳກັນທຸກຄົນ ມາເບິ່ງນຳກັນ. ແຕ່ວ່າຜູ້ໃຫຍ່ໃຈດີຄົນໃດຢາກຊ່ອຍຄອບຄົວນີ້ທຸກຄົນ ຄືສາມາດທັກຫາບ່າວວົງໄດ້ທຸກຄົນ ແລ້ວກໍມາຄຸຍກັບບ່າວວົງໄດ້ເນາະ. ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນທຸກຄົນເດີ. ນີ້ເຫັນບໍ່ ອັນນີ້ຄືເຮືອນຂອງເອື້ອຍເພິ່ນເດີທຸກຄົນເດີ. ເບິ່ງນີ້ ກະ ໂອ້ຍ ບໍ່ຈັກແນວຊິເວົ້າທຸກຄົນ. ອັນນີ້ຄືເພິ່ນກະມຸງດ້ວຍ ອັນນ່າ ເພບັດທຸກຄົນເດີ ເຫັນບໍ່. ເພິ່ນກະຢູ່ນີ້ກະປະມານຢູ່ຫ້າຄົນ ທັງລູກເພິ່ນແດ່. ສະບາຍດີ. ສະບາຍດີ. ອັນນີ້ເຮັດຫຍັງນີ້ນະ? ຊິລ້າງໝໍ້ແຫຼະ. ຊິລ້າງໝໍ້ບໍ່? ລ້າງໝໍ້ທຸກຄົນເລີຍ ຊິກະຊົວເດ້. ອັນນີ້ເພິ່ນກະກຳລັງຊິຂົ້ວ ອັນນ່າ ຂົ້ວກະປູທຸກຄົນເລີຍ. ໄດ້ຫຍັງກິນມື້ນີ້? ເອົາ ໄດ້ ບໍ່ມີຫຍັງ. ອໍ ຜັກອັນນີ້ເດ້ ຜັກຫຍັງນີ້ນະ? ບາໄນເວີຍ ບໍ່ປະນອມເທື່ອຈ້າ. ໂອ້ ອັນນີ້ ໂອ້ ຕົກແລ້ວ ຄືຜັກຄຸມນະນີ້ທຸກຄົນເດີ ເຫັນບໍ່? ຜັກຄຸມ ໄປເກັບມາແຕ່ໃສນີ້ເອີຍ? ເຮີ້ຍ ຕົງນັ້ນຢ່ານີ້. ອໍ ເພິ່ນກໍໄປເກັບມາແຕ່ພຸ້ນເດ້ ພຸ້ນ ໄປເກັບມາຢູ່ເຮືອນອັນນັ້ນ ໃນບ້ານເພິ່ນ ຂໍນຳພໍ່ນຳເຂົາເອີຍ. ເອີ ຢູ່ໃສສາວເຢັນເດ້? ສາວເຢັນຢູ່ເຮືອນແມວຫັ້ນ. ເຮືອນສາວແມວ. ເອີ ອໍ ສ່ວນສາວແມວກໍໄປໃສ? ເອີ ໄປຖາງໄຮ່. ຖາງໄຮ່. ອໍ ສາວແມວໄປຖາງໄຮ່ແລ້ວພີ່ນ້ອງເອີຍ. ຕອນນີ້ກະຄື ອັນນີ້ຄືບ່ອນຈຸດທີ່ເຈົ້າເຮັດກິນເນາະເອີຍເນາະ. ເອີ. ອໍ ຄັນຝົນຕົກນີ້ແລ້ວ. ເປັນຈັ່ງໃດນະ ສັງກະສີນັ້ນໄດ້ແລ້ວບໍ່ເອີຍ? ບໍ່ໄດ້. ຍັງບໍ່ໄດ້. ອໍ ເຈົ້າຢາກໄດ້ຈັກແຜ່ນ? ໄດ້ 20 30 ແຜ່ນ. 20 30 ແຜ່ນເນາະ. ຖ້າວ່າມີຜູ້ໃຫຍ່ໃຈດີກະ ຖ້າວ່າມີຜູ້ໃຫຍ່ໃຈດີຢາກຊ່ວຍນີ້ກະ ເຈົ້າຢາກໄດ້ກະ 30 ແຜ່ນເນາະ. ເອີ. ອໍ ທຸກຄົນເອີຍ ອັນນີ້ຄືໄມ້ທີ່ເຈົ້າໄປຕັດແລ້ວເນາະ. ເອີ. ອັນນີ້ຄືເສົາເດີພີ່ນ້ອງເດີ ນີ້ເຫັນບໍ່? ເສົາ ອັນທາງນີ້ກະສາມເສົາ ທາງພຸ້ນອີກ ທາງນັ້ນນະເທົ່າໃດເອີຍ? ທາງນັ້ນນະເທົ່າໃດ? ສາມ. ທາງນັ້ນນະສາມເນາະ. ເອີ. ພໍດີເປັນຫົກເສົາ. ນ້ອງເຮົາຕັດເອງ. ໂອ້ ຊ່ວຍ ກໍຄືນ້ອງເຈົ້າເປັນຜູ້ຕັດເນາະເອີຍເນາະ. ເອີ. ເອົາຈັກຕັດ ຫຼືວ່າເອົາພ້າ? ຈັກນະ. ຈັກ. ເອົາຈັກຕັດທຸກຄົນເດີ ເອົາຈັກຕັດ ແລ້ວກະ ອັນນີ້ກະຫາມນີ້ເນາະ. ຫາມມາແຕ່ປ່າທຸກຄົນເດີ ຫາມມາແຕ່ປ່າ. ເພິ່ນກະຊິເຮັດເຮືອນ ຊິຕັ້ງຢູ່ໃສ ຖ້າວ່າມີສັງກະສີນີ້? ຕັ້ງຢູ່ນີ້ແຫຼະ. ຕັ້ງຈຸດນີ້ເລີຍ. ເອີ. ອໍ ອັນນີ້ຄືໄມ້ທີ່ເອື້ອຍເພິ່ນຊິປູໄດ໋ພີ່ນ້ອງເອີຍ ເຫັນບໍ່ນີ້? ອັນນີ້ເອື້ອຍເພິ່ນກະ ຫຼັງຈາກຜ່າແບບຊີ້ແລ້ວກະຊິໄດ້ປູອັນນີ້ແຫຼະ ບໍ່ມີແປ້ນ. ອັນນີ້ແປ້ນນີ້ກະແປ້ນເຂົາເດ້ເນາະ. ແປ້ນສາວແມວ. ອັນນີ້ຄືແປ້ນສາວແມວ ເພິ່ນກະຢືມມານຳສາວແມວ ນີ້ແປ້ນນີ້ ໄມ້ໜ້າ 5 ໜ້າ 10 ທຸກຄົນ. ເອົາ ທຸກຄົນເອີຍ ກໍປະມານສ່ຳນີ້ ເບິ່ງເພິ່ນຕັດນີ້ ເພິ່ນຕັດມາຫຼາຍໆເລີຍ ກໍປະມານຢູ່ 4 ແມັດ ຫຼືວ່າ 5 ແມັດ ປະມານນີ້ແຫຼະ ຄວາມກວ້າງຂອງເຮືອນເອື້ອຍເພິ່ນຊິເຮັດນະພີ່ນ້ອງເອີຍ. ນີ້ ເຫັນບໍ່? ອັນນີ້ຄືຊິເຮັດແບບໄມ້ແປ້ນເດ້ ໄມ້ແປ້ນປູ. ອັນນີ້ກໍຢືມມານຳສາວແມວນີ້ ແປ້ນຢູ່ແບບຊົ່ວຄາວກ່ອນທຸກຄົນເອີຍ ກໍຄືຜົວເພິ່ນໄລ່ໜີ. ສາເຫດທີ່ປະກັບຜົວກະ ມັນຫຼາຍສາເຫດທຸກຄົນ ທີ່ຄລິບກ່ອນບ່າວວົງກະໄດ້ຖາມເລື່ອງລາວຂອງເພິ່ນແລ້ວ. ນີ້ ເຫັນບໍ່? ເບື້ອງນີ້ກະສາມເສົາ ໜຶ່ງ ສອງ ສາມ ກະປະມານຢູ່ຫົກເສົານີ້ແຫຼະ ກະບໍ່ໄດ້ກວ້າງ ປະມານຢູ່ ກະຊິແມ່ນຢູ່ປະມານຢູ່ສ່ຳນີ້. ອັນນີ້ກະຄືແບບ ນ້ອງຂອງເພິ່ນເດ້ ນ້ອງຂອງເພິ່ນ. ອັນນີ້ຄືອ້າຍຂອງເພິ່ນ ເຮືອນສາວແມວ. ເຫັນແລ້ວກະໜ້າສົງສານຫຼາຍທຸກຄົນເອີຍ ເພາະວ່າຂ້ອຍຜູ້ໄປຖາມເພິ່ນໃນເລື່ອງລາວຂອງເພິ່ນນະກະ ໂອ້ຍ ໜ້າສົງສານທຸກຄົນ. ເຫັນບໍ່? ອັນນີ້ລອບໆເຮືອນ ຖ້າວ່າຝົນຕົກໜັກນີ້ແລບ ຮຽບຮ້ອຍເລີຍພີ່ນ້ອງເອີຍ. ອັນນີ້ຄືນ້ຳກິນເດ້ ເຫັນບໍ່? ນ້ຳກິນ ກະຕຸກນີ້ກະເອົາໄວ້ ຕຸກ ພໍ່ຫວານນ້ອງ. ອໍ ອັນນີ້ກໍກະຕຸກພໍ່ຫວານນ້ອງເຈົ້າເນາະ. ຕຸກແນວນີ້. ອໍ ອັນນີ້ກໍຢືມເອີຍ. ອໍ ນີ້ຄືຖ້ວຍຂອງເອື້ອຍເພິ່ນທຸກຄົນເອີຍ ນີ້ເຫັນບໍ່? ຢືມຖ້ວຍຢັນຫົວອັນເດີເອີຍ. ອ້າວ ຖ້ວຍນີ້ເຈົ້າກໍຢືມອີກ? ໂອ້ ບ່ວງກໍຢືມອີກ? ຢືມບ່ວງແນວນີ້. ຢືມໝົດພີ່ນ້ອງເອີຍ. ເຫັນບໍ່? ຖ້ວຍອັນນີ້ ຖ້ວຍກະສອງ ຖ້ວຍຢ່າງຊ້ຳອີກ ແລ້ວກະຖ້ວຍເລັກ ແລ້ວກະໝໍ້. ເອື້ອຍເພິ່ນວ່ານະ ບໍ່ໄດ້ມີອີ່ຫຍັງເລີຍ ມາແຕ່ ອັນນີ້ຄືຖ້ວຍຂອງເມຍນາຍບ້ານເພິ່ນ ແລ້ວກະໝໍ້ນີ້ທຸກຄົນເອີຍ ເຫັນບໍ່? ອັນນີ້ເດ້ກະຄຸນີ້ເດ້. ອໍ ອັນນີ້ຄຸທີ່ເຈົ້າເອງເນາະ. ແລ້ວກະຕຸກນ້ຳນີ້ເນາະ. ໝໍ້ໃຫຍ່ນີ້. ໂອ້ ທຸກຄົນເອີຍ ມີແຕ່ຂອງເຂົາເບິດນີ້. ອັນນີ້ກໍຕຸກນ້ຳ ກໍຕຸກນ້ຳຂອງຜູ້ອື່ນອີກ ມາຢືມໃຊ້. ໝໍ້ນີ້ກໍບໍ່ແມ່ນເນາະ ຂອງເຈົ້າເນາະເອີຍເນາະ. ອໍ ເອົາ ທຸກຄົນເອີຍ ເລື່ອງລາວຂອງເອື້ອຍເພິ່ນກໍ ໂອ້ຍ ບໍ່ຈັກນີ້ຊິເວົ້າເລີຍ. ຜົວເພິ່ນໜີ ຜົວເພິ່ນໄລ່ໜີຈາກບ້ານ ຕອນນີ້ກໍຄືຕັ້ງທ້ອງອີກ 7 ເດືອນ ອີກ 2-3 ເດືອນກໍຊິໄດ້ຄອດລູກແລ້ວທຸກຄົນ. ນີ້ມາພໍ້ສາວແມວເດີທຸກຄົນເດີ. ສະບາຍດີສາວແມວ. ຫຶ ຈະມາແຕ່ໃສນ້ອງ? ຈະມາແຕ່ໃສ? ເມືອແຕ່ໄທ. ກໍຄືມາແຕ່ໄຮ່ເນາະ. ອັນນີ້ໄມ້ຫຍັງເຈົ້າເຮັດອັນນີ້ນະ? ເຈົ້າຈັບນີ້ນະ? ຕຳເປຣ. ຕຳເປຣ. ອໍ ກໍຄືໄມ້ຫາບນ້ຳບໍ່? ອໍ ເຮັດເອງບໍ່? ທາງຫຼັງເຈົ້ານີ້ຄືພ້າ. ເຈົ້າໄປຖາງໄຮ່ຜູ້ໃດມື້ນີ້? ໃຫ້ເອື້ອຍ. ໃຫ້ເອື້ອຍ. ໄຮ່ເຈົ້ານັ້ນແລ້ວລະບໍ່? ຍັງ. ຍັງ. ອໍ ເອົາແຮງກັນບໍ່? ທຸກຄົນເອີຍ ເພິ່ນກະເອົາແຮງກັນໄດ໋. ນີ້ເຮືອນຄົວຂອງສາວແມວ ສັງກະສີກໍໄປໝົດແລ້ວທຸກຄົນເອີຍ. ເບິ່ງພຸ້ນ ເຫັນບໍ່? ສັງກະສີກໍຍາມຝົນຕົກນີ້ກໍຢູ່ບໍ່ໄດ້. ອັນນີ້ຄືເຮືອນ ເຮືອນຜູ້ໃດເຮືອນມັນ ກະມີແຕ່ຟືນ ຟືນເອົາໄວ້ດັງໄຟຍາມໜາວໆ ທຸກຄົນ ດັງໄຟ ແລ້ວກະຜິງໄຟຍາມໜາວໆ. ອັນນີ້ຄືນ້ອງເຈົ້າບໍ່ ສາວເຢັນ? ແມ່ນ. ບັນສວນເດີ. ໂດຍ ບັນສວນ. ນ້ອງມາແຕ່ໃສ? ຕື່ນນອນ. ຕື່ນນອນ. ໂອ້ ນອນແລ້ວຝັນເຫັນຫຍັງ? ບໍ່ຝັນຫຍັງເລີຍ. ບໍ່ໄດ້ຝັນຫຍັງເລີຍ. ແມ່ນ. ຄິດວ່າຝັນເຫັນຜູ້ບ່າວ. ບໍ່ມີ. ບໍ່ແມ່ນບໍ່? ຝັນເຫັນໄດ້ຈັ່ງໃດ? ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄປໃສ. ຮະ? ບໍ່ໄດ້ໄປໃສ. ແມ່ນ. ທຸກຄົນເອີຍ ນີ້ຄືສາວເຢັນເນາະ. ຈັກປີແລ້ວນ້ອງເຈົ້ານະ? ນ້ອງຂ້ອຍ? ເຈົ້ານະຈັກປີແລ້ວ? 16. 16 ປີ. ເອົາ ທຸກຄົນເອີຍ ອັນນີ້ຄືເຮືອນຊານຂອງເຈົ້າເລີຍເນາະ. ແມ່ນ ເຮືອນຂ້ອຍແຫຼະ. ເຮືອນເຈົ້າເນາະ. ຢູ່ໄດ້ກະ 2 ເດືອນແລ້ວ. ໂດຍ. ຍັງບໍ່ຮູ້ວ່າຊິໄດ້ຢູ່ເຮືອນໃໝ່ຫຼືບໍ່ເນາະ. ບໍ່ຮູ້ຄືກັນ. ຖ້າສົມມຸດວ່າເຈົ້າມີສັງກະສີນີ້ ເຈົ້າຊິເຮັດເຮືອນປະມານຈັກແມັດກວ້າງ ໃຫຍ່ແດ່? ບໍ່ຮູ້ຄືກັນ. ອໍ ທຸກຄົນເອີຍ ໄດ້ຫຍັງກິນມື້ນີ້ ຕອນແລງໆ? ກິນຜັກ. ກິນຜັກ. ແມ່ນ. ກິນຜັກ ບໍ່ມີອາຫານກິນທຸກຄົນເອີຍ. ອັນນີ້ກະຄືແມ່ເຈົ້າເນາະ. ແມ່ນ. ນີ້ແມ່ເພິ່ນກະກຳລັງຊິເຮັດກິນເດີທຸກຄົນເດີ. ເອົາ ຂໍໄປເບິ່ງເຮືອນເຈົ້າດູສາວເຢັນ. ຢູ່ໃສເຮືອນເຈົ້າ? ຕອນນັ້ນກະມາແລ້ວເດີທຸກຄົນເອີຍ ເພາະວ່າ FC ຫຼາຍໆຄົນວ່າ ໂອ້ຍ ໃຫ້ມາຫາບ່າວຕຽງ ໃຫ້ບ່າວຕຽງມາຊ່ວຍ ແລ້ວກະບ່າວວົງກະ ໂອ້ຍ ບໍ່ໄດ້ຮູ້ຈັກບ່າວຕຽງ ກໍເລີຍແບບວ່າໃຫ້ FC ທຸກຄົນໄດ້ຮັບຊົມນີ້ແຫຼະ. ກະຜູ້ໃດໃຈດີກະສາມາດຊ່ວຍນ້ອງໄດ້. ຊ່ວງນີ້ກໍນ້ຳມັນກໍແພງທຸກຄົນເລີຍ. ນີ້ບ່າວວົງກໍມາເປັນຄັ້ງທີສອງແລ້ວ ເຫັນບໍ່? ອັນນີ້ຄືຊຸດຂອງສາວເຢັນນະ. ຊຸດເຈົ້າບໍ່ສາວເຢັນ? ແມ່ນ ຊຸດຂ້ອຍ. ໂອ້ ຊຸດນ້ອງ ຊຸດເອື້ອຍນີ້ ຊຸດນ້ອງຊຸດເອື້ອຍຢູ່ນີ້ແຫຼະເນາະ ປົນນຳກັນ. ແມ່ນເລີຍ. ນີ້ເຫັນທຸກຄົນ ເພິ່ນກໍນອນຢູ່ນີ້ແຫຼະທຸກຄົນເອີຍ. ກາງຄືນນີ້ໄຕ້ໄຟເອົາ. ໜ້າສົງສານຫຼາຍທຸກຄົນ. ຄັນຝົນຕົກໜັກໆນີ້ກໍຢູ່ບໍ່ໄດ້ແລ້ວເນາະ ສາວເຢັນເນາະ. ແມ່ນ ຢູ່ບໍ່ໄດ້. ອັນນີ້ນະ ຍັງບໍ່ທັນໄດ້ຕົກເລີຍ. ຍາມແດດລະຢູ່ບໍ່ໄດ້. ຍາມແດດກໍຢູ່ບໍ່ໄດ້. ແມ່ນ ຍາມຝົນກໍຢູ່ບໍ່ໄດ້. ແມ່ນ ຄັນວ່າໝາກເຫັບບາກໃຫຍ່ນີ້ຕົກໃສ່ນີ້ ຮຽບຮ້ອຍເລີຍນະ ເຮືອນເຈົ້າເນາະ. ແມ່ນ ຄືຢູ່ນະຄອນຫຼວງວຽງຈັນນະ ກໍຄືໝາກເຫັບບາກໃຫຍ່ ບາກໃຫຍ່ມາຕົກໃສ່ ຖ້າແບບຊີ້ນະ ກໍຄືຢູ່ບໍ່ລອດເລີຍທຸກຄົນເອີຍ. ເຈົ້າບໍ່ໄດ້ໄປໄຮ່ບໍ່ມື້ນີ້ນະ? ບໍ່ ບໍ່ໄດ້ໄປ. ຖາງໄຮ່ແລ້ວແຫຼະ? ແລ້ວ ແລ້ວຮຽບຮ້ອຍເນາະ. ຈັກໄຮ່ປີນີ້? ສອງ ໜຶ່ງໄຮ່ ໜຶ່ງໄຮ່. ເຈົ້າບໍ່ໄດ້ໄປນຳສາວແມວມື້ນີ້ນະ? ບໍ່ໄປ ແບບເມື່ອຍ ພັກກ່ອນ. ອໍ ເມື່ອຍເນາະ ເມື່ອຍທຸກຄົນເລີຍ. ກໍຄືນ້ອງເມື່ອຍກໍລະ ກໍພັກກ່ອນ. ເວລາຈະນອນນີ້ ຈະນອນຢູ່ນີ້ ຫຼືວ່າຈະນອນຢູ່ເຮືອນສາວແມວ? ນອນຢູ່ນີ້ແຫຼະ. ນອນຢູ່ນີ້. ອໍ ແມ່ນ ສາວແມວເດ ນອນຢູ່ໃສ? ສາວແມວກໍນອນຢູ່ເຮືອນເຂົາ. ອໍ ສາວແມວກໍນອນຢູ່ເຮືອນລາວເອງເນາະ. ເອົາ ທຸກຄົນ ເລື່ອງລາວຂອງສາວເຢັນກະປະມານສ່ຳນີ້ທຸກຄົນ. ກະບໍ່ຈັກແນວຊິວ່າຄືກັນເນາະ ສາວເຢັນເນາະ. ຈັກເດືອນແລ້ວມາຢູ່ພີ້ນະ? 2 ເດືອນ. 2 ເດືອນເຕັມໆເລີຍເນາະ. ແມ່ນ. ອີ່ພໍ່ເຈົ້າກໍບໍ່ໄດ້ມາຢາມເລີຍບໍ່? ບໍ່ ບໍ່ເລີຍ. ຫຼັງຈາກເລີກກັບອີ່ແມ່ເນາະ ກໍຄືເພິ່ນກໍບໍ່ໄດ້ມາຢ້ຽມມາຢາມເລີຍເນາະ. ລົດກໍຍຶດໝົດລົດ. ອໍ ຂະໜາດຢູ່ນຳກັນລົດກໍບໍ່ໃຫ້ຂີ່. ອໍ ຕອນຢູ່ນຳກັນນະ ລົດກໍບໍ່ໃຫ້ເຈົ້າຂີ່ເລີຍ. ແມ່ນ. ອໍ ເວລາເຈົ້າເຂົ້າເມືອງນີ້ເອົາລົດຜູ້ໃດ? ຢືມລົດຄົນອື່ນ. ອໍ ຢືມລົດຄົນອື່ນ ແລ້ວກໍຕ້ອງໃສ່ນ້ຳມັນນີ້ເນາະ. ແມ່ນ. ເອົາ ທຸກຄົນ ເພິ່ນວ່າຕ້ອງຢືມລົດຄົນອື່ນ ຖ້າເວລາເຂົ້າເມືອງເນາະ. ເຄີຍບໍ່ພາອີ່ແມ່ເຂົ້າເມືອງ? ເຄີຍແຫຼະ. ເຄີຍເນາະ ເອົາຢືມລົດຄົນອື່ນ. ແມ່ນ. ອັນນີ້ນະ ໄປບັດນີ້ກໍຄືຂອງເຂົາເບິດເນາະນ້ອງເນາະ. ແມ່ນ ຂອງ ກໍຄືອີ່ແມ່ຈະວ່າ ອັນນີ້ນະ ເຂົ້າສານບໍ່? ເຂົ້າສານ. ເຂົ້າສານ. ເອົາມາແຕ່ໃສເຂົ້າສານນະ? ເອົາມາແຕ່ເຮືອນພໍ່ແຫຼະ. ອໍ ເອົາມາແຕ່ເຮືອນພໍ່. ແມ່ນ. ກໍຄືເພິ່ນແບ່ງໃຫ້. ແມ່ນ. ກັນປະມານຈັກເປົາຢູ່ໃນເຮືອນອີ່ພໍ່ເຈົ້ານະ? ຄັນເບິດອັນນີ້ ເປົາໜຶ່ງ. ອໍ ສອບໜຶ່ງ. ສອບໜຶ່ງນີ້ແຫຼະ. ໂອ້ ເນາະ ແມ່ນເນາະ ກໍຄືແບບວ່າກຸ້ມບໍ່ກຸ້ມກັນຍັງເປົາດຽວນີ້ແຫຼະ. ເອີ ເປົາດຽວນີ້. ໂອ້ ທຸກຄົນເດີ ອັນນີ້ຄືເກືອເດີ ເກືອກໍບໍ່ມີບໍ່? ເອີ ບໍ່ລະ ເອີ ຈະລະ ເອີ ປານລະວະ ປານປະວານຢູ່ເຮັດລະ. ອໍ ອີ່ຫຍັງກໍຂອງເຂົາເບິດໄດ໋ພີ່ນ້ອງເອີຍ. ເບິ່ງ ອັນນີ້ຂະໜາດຄົກ ຂອງເຂົາໝົດ. ເອີ ຄົກຂອງນ້ອງແມ່ເພິ່ນ. ກໍຄືຂອງແມ່ເຖົ້າເພິ່ນເອົາໃຫ້ ແບບນີ້ແຫຼະທຸກຄົນເດີ. ບໍ່ວົງກໍບໍ່ຈັກແນວຊິຊ່ວຍ ແລ້ວກໍໃຫ້ FC ໄດ້ຮັບຊົມນຳກັນນີ້ແຫຼະທຸກຄົນ. ຖ້າຜູ້ໃດໃຈດີກໍສາມາດຊ່ວຍຫານ້ອງເຢັນກັບເອື້ອຍເພິ່ນທຸກຄົນ. ກໍຄືບໍ່ຈັກແນວຊິເວົ້າເລີຍທຸກຄົນ ກໍຄືທຸກຄົນເຫັນນີ້ແຫຼະ. ເຄື່ອງຂອງເຈົ້າກໍປະມານສ່ຳນີ້ເນາະ. ປະມານສ່ຳນີ້ແຫຼະ. ຖ້າເກືອແປ້ງນົວໝົດກໍແລ້ວເນາະ ກະຊິໄດ້ຂໍນຳເຂົາອີກ. ຄັນເຂົາໃຫ້ກະໄດ້ກິນ ຖ້າເຂົາບໍ່ໃຫ້ ເຂົາບໍ່ໃຫ້ກະບໍ່ມີກິນ. ອໍ ເງິນກໍບໍ່ມີເອື້ອຍເພິ່ນວ່າ. ນີ້ແຫຼະ ເຮັດຈັ່ງໃດຊະ ເພື່ອຊິໄດ້ສັງກະສີກໍຫຼາຍລ້ານເຕີບເນາະ. ແມ່ນ. ຄັນ 30 ແຜ່ນ ແຜ່ນໜຶ່ງກໍຕົກຢູ່ 60 ພັນ 6 3 6 ກໍ 18 ຕົກຢູ່ 2 ລ້ານພຸ້ນເນາະ. ຄ່ານ້ຳມັນ ຄ່ານ້ຳມັນແດ່ ຄັນເບິ່ງສັງກະສີນີ້ຕັ້ງຈຸດນີ້ບໍ່? ເອີ ຕັ້ງນີ້. ແຕ່ວ່າເຮົາຕາດວງເບິ່ງມານະ. ແຕ່ວ່າເຕເອົາຕາລູເປົາໆກັນໄດ້ຫຳ ຕອນໝູ່ເອົາ. ເພິ່ນວ່າຢາກເຮັດເຮືອນກວ້າງໆກວ່ານີ້ ຄັນມີສັງກະສີນະ ແຕ່ວ່າບໍ່ມີສັງກະສີ ເງິນກະ ກໍເມືອນະ ບໍ່ໄດ້ມີເນາະ. ໂອ້ ຄັນຝົນຕົກຕຽດ ອັນນີ້ແນ່ ຢູ່ບ້ານເຮົາຍັງບໍ່ໄດ້ຕົກເນາະ ສາວເຢັນເນາະ. ກໍບໍ່ຮູ້ວ່າມັນຊິຕົກມື້ໃດທຸກຄົນເອີຍ. ແຕ່ອາກາດຕອນນີ້ກໍ ຖ້າຕົກກໍນອນບໍ່ໄດ້ແຫຼະ ນອນບໍ່ໄດ້ອີ່ຫຼີເນາະ. ສົມມຸດວ່າຄັນຝົນຕົກນີ້ ຝົນຕົກເບິດອັນນີ້ນະ ຊິໄປນອນຢູ່ໃສບັດນີ້? ນອນຢູ່ເຮືອນນັ້ນແຫຼະ. ນອນຢູ່ນີ້ ນອນຢູ່ນີ້ເລີຍ. ອໍ ເຂົ້າໄປຂໍນອນໃນເຮືອນສາວແມວກໍໄດ້ບໍ່ເອີຍ? ໄດ້ ແຕ່ບໍ່ຢາກໄປ. ໄດ້ບໍ່? ໄປທຸກກໍທຸກຢູ່ນີ້ແຫຼະ. ອໍ ນອນຢູ່ນີ້ ກໍຄືທຸກກໍທຸກຢູ່ນີ້ເນາະ. ທຸກຄົນ ຄັນວ່າອີ່ແມ່ເຈົ້າຊິຄອດນີ້ກໍເຈົ້າແຫຼະເນາະ ເປັນຜູ້ຕັກນ້ຳ. ແມ່ນ. ຫາຟືນຫາໄຟທຸກຄົນ. ເອົາ ກໍຄືອີສາວເຢັນກໍຕ່າງອີ່ພໍ່ພຸ້ນແຫຼະ ເວົ້າລວມແລ້ວກໍຕ້ອງຕ່າງອີ່ພໍ່. ອີ່ແມ່ເພິ່ນກໍທ້ອງກໍ 7 ເດືອນ ຊິຮອດຈຸດໄຮ່ເດ້ເນາະ. ເອົາ ທຸກຄົນເອີຍ ກໍມາເບິ່ງມາຢາມນຳກັນນີ້ແຫຼະ ກໍບໍ່ມີຫຍັງຊິໃຫ້. ຖ້າມີມື້ໜ້າກໍຊິຊື້ໃຫ້ເກືອ ແລ້ວກໍແປ້ງນົວເດີທຸກຄົນເດີ. ອັນນີ້ແມ່ນຫຍັງອັນນີ້? ຕາ ຕາ ຮະ? ອັນໄຫນລະ ອາຕຸງກໍດົງອ່ອນ. ອໍ ກະຕ່ານີ້ກໍມາແຕ່ພຸ້ນເດ້ ແຕ່ວ່າອີ່ພໍ່ສາວເຢັນນະບໍ່ໄດ້ໃຫ້ເລີຍ. ໄປໂຕະດາ ເຊື່ອງໄວ້ອີກ. ອໍ ເຊື່ອງໄວ້ຢູ່ ອັນນັ້ນ ຢູ່ໃຕ້ຫັ້ນ ເຊື່ອງໄວ້ຢູ່ໃນເຮືອນນັ້ນເນາະ. ນີ້ກະຕ່າໃສ່ສະບູ. ຕອນນີ້ນະ ສາວເຢັນນະມີບໍ່ແຟັບຊັກເຄື່ອງ? ບໍ່ມີ. ແຟັບຊັກເຄື່ອງ ໃສ່ກະຕ່າສາວເຢັນ. ອໍ ສ່ຳນີ້ທຸກຄົນເດີ. ບໍ່ມີຫຍັງ. ອັນນີ້ແມ່ນຫຍັງ? ອັນນີ້ແຟັບ ອັນນີ້ ອັນນີ້ແຟັບແຕ່ລົງມື້ປະວານເອົາ. ອໍ ອັນນີ້ຄືແຟັບ ອ້າຍເພິ່ນເອົາໃຫ້ຢືມ ບໍ່ໄດ້ຢືມໃຊ້ເລີຍແຫຼະນີ້. ຢືມເງິນເຂົານະ. ນີ້ພີ່ນ້ອງເອີຍ ເຫັນບໍ່? ອັນນີ້ຄືກະຕ່າສະບູຂອງສາວເຢັນ ສະບູກະບໍ່ມີ ເຫັນບໍ່ນີ້? ບໍ່ມີ ບໍ່ມີເລີຍ. ອັນນ່າ ຢາສີຟັນກະໝົດແລ້ວເນາະ. ນີ້ເຫັນບໍ່ພີ່ນ້ອງເອີຍ ຢາສີຟັນກະໝົດແລ້ວ. ເຫັນ ອັນນີ້ເຫັນບໍ່? ຈົນຝາມັນໄປເລີຍ. ຄັນເຈົ້າໄປຫຼິ້ນໂທລະສັບຢູ່ພຸ້ນເດ້. ຫຼິ້ນຢູ່ນີ້ ຫຼິ້ນຢູ່ນີ້. ແມ່ນ ຫຼິ້ນຢູ່ເຮືອນສາວແມວ. ຫຼິ້ນຢູ່ເຮືອນສາວແມວເນາະ. ເງິນເບິດເຮັດຈັ່ງໃດ? ເງິນເບິດກະບໍ່ມີຫຼິ້ນແຫຼະ. ບໍ່ໄດ້ຫຼິ້ນເນາະ. ເຊື່ອມນຳສາວແມວບໍ່? ບໍ່ໄດ້ເຊື່ອມ. ແມ່ນ ເຊື່ອມສາວແມວແບບ ຖ້າຂ້ອຍໄດ້ເງິນຂ້ອຍກໍຊື້ ຖ້າບໍ່ມີກະຢູ່. ອໍ ເຈົ້າແມ່ ສາວແມວກໍໃຈດີເນາະ. ເຈົ້າເອີ້ນຈັ່ງໃດສາວແມວ? ອາເວຍ ເວລາ ອາເວຍບໍ່? ພີ່ນ້ອງ ກໍຄືນ້າສາວເນາະ. ແມ່ນ ນ້າສາວ ເອີ້ນນ້າສາວທຸກຄົນ. ບັງເອີນນ້າສາວພັດໃຈດີ ກໍຄືມັດເຮືອນ ເຮືອນອັນນີ້ກໍມັດນຳກັນກັບສາວແມວເນາະ. ເອົາ ບໍ່ສາວເຢັນ ສົມມຸດວ່າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງນີ້ ນ້ອງຢາກໄດ້ຫຍັງ? ຢາກໄດ້ເພບັດ ຜ້າຫົ່ມນີ້ແຫຼະ. ອໍ ຢາກໄດ້ເພບັດ. ແມ່ນ ຢາກໄດ້ເພບັດກ່ອນ. ແມ່ນ ຢາກໄດ້ເພບັດກ່ອນ ຢ້ານຝົນຊິຕົກ. ເອົາ ອັນນີ້ນະ ເອົາບໍ່ຢູ່ບໍ່ນີ້ນະ? ບໍ່ຢູ່ແຫຼະ. ບໍ່ຢູ່ບໍ່? ແມ່ນ. ສັງກະສີເດ ບໍ່ຢາກໄດ້ບໍ່ສັງກະສີນະ? ສັງກະສີກໍຢາກໄດ້ ແຕ່ຢ້ານມັນຊິຍາກກ່ອນ. ອໍ ຢາກໄດ້ເພບັດກ່ອນ. ແຕ່ກໍຄືແບບຫຼັກໆກໍຢາກໄດ້ສັງກະສີແຫຼະເນາະ. ແມ່ນ ຢາກໄດ້ສັງກະສີແຫຼະທຸກຄົນເດີ. ກໍຄືເອື້ອຍເພິ່ນວ່າ 30 ແຜ່ນນະ ກໍຄືຈົບເລີຍ ຈົບເຮືອນຫຼັງໜຶ່ງເລີຍທຸກຄົນເລີຍ 30 ແຜ່ນ. ຕອນນີ້ກະແຜ່ນໜຶ່ງກະປະມານຢູ່ 60 ພັນກີບ ປະມານນີ້ແຫຼະ. ຕອນນັ້ນກະ ຕອນເງິນຍັງບໍ່ໄດ້ເຟີ້ກະປະມານຢູ່ 55 ພັນກີບ. ຕອນນີ້ໜ້າຈະຂຶ້ນແລ້ວພີ່ນ້ອງເອີຍ. ເອົາມາໂຕຫົວລິຕົງກ່ອນ. ເອົາ ຂ້ອຍລະຢ້ານອັນນີ້ ຄັນຝົນຕົກນີ້ຢ້ານ ໂອ້ຍ ໄປໝົດແລ້ວ. ມັນຕະໄງເຕະຂ້ອຍ. ອໍ ອັນກະເອມກະອັນກະໃນກະຕະດັງອະຕຶນັງ. ອໍ ແປງອັນນີ້ຄືມັນ ມັນເລິກມັນເລີຍ. ເອີ ມັນຮືໝົດເລີຍເນາະ ອັນນີ້ນະ. ຮືໝົດ. ເຮັດມາແລ້ວຕາເອົາບາດມາເອີຍ. ແລ້ວກະແປງບໍ່ໄດ້ອີກເນາະ ນ້ອງໆ ຫັ້ນນະ. ເບິ່ງຊື່ ໆ ເບິ່ງຊື່ໆ. ເອົາ ຕອນນີ້ສາວເຢັນ ຕອນນີ້ກະອ້າຍກະຊິຂໍກັບກ່ອນເດີ. ໂດຍ ຄລິບໜ້າກະມາພໍ້ມາພົບກັນໃໝ່ທຸກຄົນ. ຝາກເປັນກຳລັງໃຈໃຫ້ສາວເຢັນ ກະຄືອີ່ພໍ່ເພິ່ນປະມາເປັນ 2 ເດືອນແລ້ວເນາະ ອີ່ແມ່ເນາະ. 2 ເດືອນເຕັມບໍ່? 2 ເດືອນ. ອໍ 2 ເດືອນເຕັມແລ້ວທຸກຄົນເອີຍ. ກະໃຫ້ກຳລັງໃຈຄອບຄົວຂອງສາວເຢັນທຸກຄົນເອີຍ. ກະຄືບໍ່ມີໃຜເປັນເສົາຫຼັກ ກະຄືສາວເຢັນແຫຼະເນາະ ຊິຊ່ວຍອີ່ພໍ່ອີ່ແມ່ເນາະ. ແມ່ນ. ເອົາ ທຸກຄົນຝາກເປັນກຳລັງໃຈ. ກະຄລິບນີ້ກະຂໍປິດໄວ້ເທົ່ານີ້ກ່ອນທຸກຄົນ. ຄລິບໜ້າກະມາພໍ້ກັບນ້ອງຄືເກົ່າ. ຈານເດີ ຮະ ຈາຣຽງບໍ່? ຈາຣຽງ. ເອີ ແອມບໍ່? ແຊບບໍ່? ແອມເນາະ. ເນົາປະຈຸອາຣຽງ ຮະ? ແມ່ວ່າ ແມ່ເຈົ້າບໍ່ໄປຫາບໍ່ເຖົ້າ? ແມ່ເຈົ້າບໍ່? ເອີ ກິນເຂົ້າເປັນຕາແຊບຫຼາຍທຸກຄົນເດີ. ນີ້ອີ່ແມ່ເພິ່ນກະຄົວໃຫ້ ໃຫ້ນ້ອງເພິ່ນກິນນີ້ ຄືຈຸດດັງໄຟ ກິນເຂົ້າກໍກິນຢູ່ໃນດິນເລີຍທຸກຄົນເດີ. ອຸ້ຍຖັງ ອຸ້ຍຖັງບໍ່? ເອົາ ທຸກຄົນເດີ ຄລິບນີ້ກະຂໍຝາກເຖິງຜູ້ໃຫຍ່ໃຈດີທຸກຄົນມາຊ່ວຍຄອບຄົວນີ້ທຸກຄົນເດີ.